ຄົງເລະເມັດແລ້ວ. ອັນນີ້ເຈົ້າຊື່ຫຍັງເກາະ? ຕູ້ສູນ. ເຈົ້າຈື່ຄະນະແລກໄດ້ບໍ່? ຊຸມໝໍຕ້ອມ ອາຈານບຸນຫຼັນ ໄອ້ອູດ. ຈື່ໄດ້ຢູ່ບໍ່? ແມ່ນ. ມັນກໍຢາກລືມແລ້ວ ໝູ່ພວກຫຼາຍໆ ໂອ້ ພາກຫຼາຍໆຝ່າຍ ຫຼາຍຝ່າຍເນາະ ມາສ້ອມ ມາໂປຣໂມດໃຫ້ ແລ້ວກໍກາຍເປັນເມືອງທ່ອງທ່ຽວເນາະ. ເມືອງທ່ອງທ່ຽວ. ສະໄໝ 10 ປີທີ່ແລ້ວ. 10 ປີທີ່ແລ້ວເດ້. ມີເພງຟັງພ້ອມ. ຟັງພ້ອມ. ຊິເປີດເພງໃຫ້ຟັງເດີ. ເປີດ ແຕ່ງໃຫ້ຢ່າງຄັກເລີຍ ແລ້ວກໍອາຈານບຸນຫຼັນກໍເອົາໄປແຕ່ງໜັງສື. ແຕ່ງໜັງສື ແລ້ວກໍໄອ້ເດັກນ້ອຍລຸ້ນນ້ອງເຂົາກໍຂໍຂໍ້ມູນ ແລ້ວກໍພາຄະນະມາທ່ຽວ. ແມ່ນແຫຼະ. ການທ່ອງທ່ຽວຫາລາຍໄດ້ໃຫ້ຊຸມຊົນ ໃຫ້ບ້ານເມືອງເຈົ້າ. ດີໃຈນຳ ດີໃຈນຳ ເຫັນຫົນທາງ ຖະໜົນຫົນທາງທາງໜ້າຫັ້ນຂຶ້ນມາ. ມີຫຍັງຊິຝາກບອກອ້າຍນ້ອງຄະນະທຳອິດທີ່ມາທ່ຽວເທື່ອແລກບໍ່? ບັດນີ້ອ້າຍນ້ອງທີ່ມາທຳບຸນກະ ທາງພີ້ກະຊົມເຊີຍ ແລ້ວລະທາງຍ່າງກໍໄດ້ໃຫ້ແລ້ວ ທາງໄດ້ມາແລ້ວ ພີ່ໆນ້ອງໆໄດ້ມາທ່ຽວມາຊົມ ມາກິນມາທານ ບ່ອນສ້າງບ່ອນສາ ບ່ອນພັດທະນາ ພີ່ນ້ອງ ເປັນພີ່ນ້ອງດຽວກັນເລີຍ ທາງຝັ່ງຊ້າຍ. ເອົາ ຂໍຂອບອົກຂອບໃຈ. ຂໍຂອບອົກຂອບໃຈຫຼາຍໆ ຂໍໄດ້ກຸສົນຫຼາຍໆ ເປັນພໍ່ກິນແມ່ທານນຳດຽວ ສ້າງສາພັດທະນາ ຮັກແພງເປັນພີ່ນ້ອງ ມິດຕະລະສະຫາຍ. ເອົາ ສາທຸ ສາທຸ. ໂອ້ ດີແລ້ວ 7 ລ້ານນະ ດີແລ້ວ. ໂອ້ ຊົມເຊີຍ. ໂອ້ຍ ໄດ້ບຸນນະ ຄົນຈັກຄົນລຸກ ກຸສົນ ກຸສົນ ເມືອມຖືກແລ້ວ ຖືກເລກຈັກອັນນັ້ນນີ້. ໂອ້ຍ ສາທຸ ລາງວັນທີ 1 ພຸ້ນນະ. ອັນນີ້ຄືທາງຂ້າມ ຄືຊິໄປຍ່າງຢູ່ຟາກພຸ້ນ ເພື່ອຊິໄປປາກຖ້ຳ ໄປເຂົ້າໄປບັນນາ ວັດບັນນາກະຕຶບເນາະ ເມືອງລັບແລ. ອັນພໍ່ສົມບູນເພິ່ນ ດຽວອັນຖາມວ່າກົດກະຕິກາເປັນຈັ່ງໃດ ຄຳເຮົາຊິຂ້າມໄປ ຄຳມາຮອດນີ້ແລ້ວ. ໂອ້ ຖ້າວ່າແຂກຈະມາແຕ່ປະເທດໄທ ຫຼືວ່າເປັນແຂກຂອງປະເທດລາວເນາະ ມາເຖິງນີ້ແລ້ວ ທຸກຄົນຕ້ອງໄດ້ຊື້ບັດ ຊື້ປີ້ ຊື້ປີ້ຜ່ານ. ຖ້າວ່າເປັນຄົນໄທກໍແມ່ນວ່າຕົກຢູ່ໃນ 40,000 ກີບ. ຖ້າວ່າເປັນຄົນລາວກໍຕົກຢູ່ໃນ 30,000 ກີບ. ຖ້າວ່ານ້ຳຢູ່ໃນຂະໜາດນີ້ ເຮືອເຂົ້າໄດ້ໃນ 30 ຫຼືວ່າ 40,000 ກີບ ມັນຈະໄດ້ສົ່ງເຖິງ ເຂົ້າທາງໃນ ເຂົ້າໄກ. ຖ້າວ່າມື້ໃດນ້ຳແຫ້ງກໍອາດຈະບ່ອນເຫັນນີ້ ສ່ຳນີ້ ສ່ຳນີ້ ກໍເລື່ອງ ຍ່າງໄປ ສຳພາລະ ບັດນີ້ ຄັນວ່າເລື່ອງສຳພາລະ ແລ້ວກໍໃຫ້ທັງແຂກທີ່ມາ ແລ້ວກໍ ຕົກລົງລາຄາກັນກັບ ຄົນທີ່ເຂົາຫາມ ເຂົາອັນ ໄທບ້ານນີ້ ພວກຊາວບ້ານນີ້ເຂົາມາແບກຫາບມັນ ພວກຫາບຫິ້ວຫັ້ນ ແລ້ວຕົກລົງລາຄາກັນ. ເພາະວ່າທາງອັນການທ່ອງທ່ຽວນີ້ຈະບໍ່ໄດ້ຕົກລົງເອງ ວ່າຊັ້ນຊະ ເພາະວ່າມັນຍາກ ມັນຫຼາຍຂັ້ນຕອນ ເພາະວ່າທ່ອງທ່ຽວຢູ່ນີ້ລະມັນຍາກເດ້ ມັນໄປບໍ່ເຖິງ. ອັນນີ້ຄືນຳພາໄປແບກໄປຫາວັດ ຫຼືບໍ່ຊັ້ນກະບ້ານນາກະຕຶບ. ແລ້ວບາດນີ້ຄຳຊິພາໄປຕຶ ໄອ້ຖ້ຳຢ່າງອື່ນນອກຈາກຖ້ຳເຫີບນີ້ ກໍຕ້ອງໄປລົມກັນຕໍ່ ກັບຊາວບ້ານນັ້ນທາງພຸ້ນຕໍ່ ເພາະວ່າມັນມີຫຼາຍຖ້ຳ ມັນຈະມີຖ້ຳແທ້ ຖ້ຳນ້ຳທ່ຽງ. ແມ່ນ. ຊຶ່ງກໍຕ້ອງໄປຕົກລົງລາຄາກັນ ໃຫ້ເຂົານຳພາໄປ. ແມ່ນ. ເນາະ ຄ່າໃຊ້ຈ່າຍກໍໄປຕົກລົງກັນເນາະ ແມ່ນບໍ່? ແມ່ນແຫຼະ. ຄ່າເຮືອນີ້ຢູ່ໃນ 40,000 ນີ້ 40,000 ຈົບ. ໄປກັບ. ຖ້າວ່າແຂກ ອັນ ຖ້າວ່າຄົນທີ່ແລ່ນເຮືອ ຫາກຕ້ອງການຢາກໄດ້ຕິບໄດ້ຫຍັງນີ້ລະ ແຄ່ນວ່າບໍ່ພໍໃຈໃຫ້ລະກໍບໍ່ຕ້ອງໃຫ້. ເວັ້ນແຕ່ວ່າພໍໃຈໃຫ້ລະກໍໃຫ້ເຂົາ ຖ້າວ່າຢາກໃຫ້ພິເສດ ຢາກໃຫ້ພິເສດນັ້ນ ໃຫ້ພິເສດ ເພາະວ່າກຳນົດຖ້າເຮົາລະແນວນັ້ນ ວ່ານັ້ນຊະ ຕາມການຕົກລົງ ຕາມການອັນປະຊຸມລ່າສຸດ. ເອົາ ເຊີນຊວນມາທ່ຽວກັນຫຼາຍ ໆ. ມັນຜູ້ໃດຢາກມາບໍ່ ທາງປະເທດໄທເຮົາບໍ່ ທີ່ຮູ້ຈັກພາສາກັນນີ້ລະ ວ່ານັ້ນຊະ ເວົ້າກັນຮູ້ເລື່ອງນີ້ລະກໍມາໄດ້ ບໍ່ເປັນຫຍັງ. ແລ້ວກໍແຂກອີກຂັ້ນຕອນໜຶ່ງ ແລ້ວກໍຕໍ່ໜ້າໄປນີ້ ເພື່ອບໍ່ຢາກໃຫ້ມັນເສຍບັນຍາກາດຂອງການທ່ອງທ່ຽວ ແລ້ວກໍຄືຍາຄູ ບໍ່ວ່າຈະມາແຕ່ລາວ ຫຼືມາແຕ່ໄທ ເພາະວ່າບໍ່ໄດ້ເກັບຄ່າບໍລິການ ແຕ່ວ່າເກັບເງິນໃຫ້ພວກເຮືອນີ້ ເພາະວ່າບໍ່ຢາກໃຫ້ມັນມີໜ້ອຍ ບໍ່ຢາກໃຫ້ມັນມີຫາງສຽງ ເພາະວ່າເກັບອົງໜຶ່ງຕໍ່ 10,000 ກີບ. 10,000. 10,000 ກີບຕໍ່ອົງ. ເອົາເປັນສິນນ້ຳໃຈຊື່ໆ. ມັນເປັນສິນນ້ຳໃຈ ແລ້ວພວກເຮົານີ້ ໃນພວກບໍລິການທ່ອງທ່ຽວນີ້ກໍເອີ້ນວ່າ ເອົາເງິນ 10,000 ກີບນະໃຫ້ຄ່າເຮືອໃຫ້ເຂົາ ວ່ານັ້ນຊະ. ແຕ່ເຮົານີ້ກໍບໍ່ໄດ້ເອົາ ເພາະວ່າມັນແຍ່ງ ເພາະວ່າມັນມີຫາງສຽງຢູ່ບ່ອນວ່າ ເຈົ້າໄດ້ໜ້ອຍ ຂ້ອຍໄດ້ຫຼາຍຫັ້ນນະ ພວກອັນບໍລິການ. ບໍ່ແພງດອກ ບໍ່ແພງດອກ ເອົາສິນນ້ຳໃຈຊື່ໆ ມັນສິນນ້ຳໃຈ. ກໍແມ່ນວ່າໃຫ້ເອົາພຽກນີ້ໄປເລີຍນະ ແລ້ວເຮົາຊິເປັນຜູ້ເອົາໃຫ້ເຂົາເລີຍ. ມີຍາຄູຈັກອົງຈັກອົງ ແລ້ວເຮົາເປັນຄົນເກັບຢູ່ນີ້ ແລ້ວໃຫ້ມັນຈົບ ແລ້ວຕອນແລງມາແລ້ວກະສົ່ງເງິນໂຕນີ້ໃຫ້ເຂົາ ແລ້ວກໍຄືຈົບ. ໂອເຄ ມາທ່ຽວກັນຫຼາຍໆເດີ ມານັ່ງກິນຢູ່ນີ້ຊື່ໆກໍໄດ້ ບໍ່ຂ້າມໄປກໍໄດ້ ບໍ່ເສຍເງິນອັນນີ້. ມານັ່ງກິນຢູ່ນີ້ແລ້ວກໍບໍ່ເສຍເງິນ ບໍ່ເປັນຫຍັງ. ເອົາ ໂອເຄ ນີ້ກໍແລ້ວລະ ພໍ້ກັນໃໝ່ຮອບໜ້າ. ໂອເຄຄັບຜົມ.